ມາເດີທຸກຄົນ ກິນເຂົ້າປຸ້ນຮ້ອນ ເຂົ້າປຸ້ນແຫ້ງມາລວກເອງເນາະ ລວກເປື່ອຍໆ ໜຶບໆ ຄືເສັ້ນສົດເລີຍ. ສຸດຍອດ. ເຂົ້າປຸ້ນຮ້ອນ ເຂົ້າປຸ້ນແຈ່ວຂີງ ເຮັດເອງ ຢາກກໍຈັດ ມື້ອື່ນຄ່ອຍລົດ. ສຸດຍອດ ຜັກບຸ້ງທຳມະຊາດ ຄຳໃຫຍ່ໆ ຄຳໃຫຍ່ໆ ໂຕໆ ມັນຈະໄດ້ລົດຊາດທີ່ລົງຕົວ. ຟິນ. ສຸດຍອດ ແຊບນົວ. ເຂົ້າປຸ້ນແຫ້ງກໍແຊບ.